ທຸກຄົນ ດຽວຊິມາເລົ່າຄະດີສະຫຍອງຂວັນຄະດີໜຶ່ງໃຫ້ຟັງຈາກປະເທດສິງກະໂປ. ຕ້ອງບອກໄວ້ເລີຍວ່າ ຖ້າຜູ້ໃດຂວັນອ່ອນນະ ໃຫ້ຂ້າມຄລິບນີ້ໄປເລີຍ. ຖ້າຜູ້ໃດແບບພ້ອມທີ່ຈະຟັງກໍມາຟັງກັນເນາະ. ໂດຍທີ່ວ່າຢູ່ປະເທດສິງກະໂປ ຄືເຮົາຮູ້ແຫຼະ ເປັນປະເທດໜຶ່ງທີ່ວ່າໂທດຂອງເຂົາເຈົ້າຄ່ອນຂ້າງແຮງ, ກົດໝາຍຄ່ອນຂ້າງແບບ ຄ່ອນຂ້າງຈະແບບສັກສິດເນາະ. ລະມັນມີຄະດີຄະດີໜຶ່ງ ກໍຄືວ່າສອງຜົວເມຍນີ້ນີ້ນະ ເຂົາເຈົ້າເຄີຍແຕ່ງງານມາກ່ອນແລ້ວ ກໍຄືເຄີຍມີຜົວເກົ່າເມຍເກົ່ານີ້ແຫຼະ ມາກ່ອນແລ້ວຕອນອາຍຸ 18 ປີເນາະ. ແລ້ວກໍຈະມີລູກຕິດຈາກທາງຝັ່ງຜົວຝັ່ງເມຍນີ້ນະ, ໂດຍລູກຕິດທາງຝັ່ງເມຍແມ່ນສາມຄົນ, ລູກຕິດທາງຝັ່ງຜົວນີ້ນະໜຶ່ງຄົນ. ແລ້ວເຂົາເຈົ້າກໍມີລູກນຳກັນເອງເນາະ, ຄືເຂົາມາເອົາກັນຕອນອາຍຸ 20 ປີນະ, ແລ້ວເຂົາເຈົ້າກໍມາເອົາກັນເອງເນາະ, ສອງຜົວເມຍນີ້ເນາະ ເປັນຜົວເມຍປັດຈຸບັນນະ, ມາເອົາກັນແລ້ວມີລູກເພີ່ມມາອີກສາມຄົນ ເປັນເຈັດຄົນແມ່ນບໍ່? ເຈັດຄົນແລ້ວ ລະຫວ່າງທີ່ວ່າຖືພາຜູ້ສຸດທ້າຍ ຜູ້ທີເຈັດນີ້ນະ ທີ່ຈິງເຂົາກໍຕິດຢາ ຕິດຢາມາຕັ້ງແຕ່ດົນແລ້ວແຫຼະ, ຕິດຢາເສບຕິດນະມາຕັ້ງແຕ່ດົນແລ້ວແຫຼະ. ແລ້ວລະຫວ່າງຖືພາຜູ້ສຸດທ້າຍ ຜູ້ທີເຈັດນີ້ນະເນາະ ເມຍກໍຖືພາ ແລ້ວກໍທັງຜົວທັງເມຍຖືກຈັບເຂົ້າຄຸກ ຕອນນັ້ນທີ່ວ່າຖືພາຫັ້ນ, ແລ້ວລູກຫົກຄົນນັ້ນນະກໍຖືກແບ່ງໃຫ້ພີ່ນ້ອງແມ່ນຫຍັງມາແບບເອົາໄປດູແລຫຍັງຊົ່ວຄາວຊີ້ນະ. ແລ້ວຫຼັງຈາກນັ້ນເມຍນະຢູ່ໃນຄຸກ ແລ້ວເກີດຜູ້ສຸດທ້າຍ ຜູ້ທີເຈັດນີ້ນະເນາະ ອັນມາແລ້ວກໍເລີຍວ່າເອົາໃຫ້ພີ່ນ້ອງລ້ຽງຢູ່ນອກຫັ້ນນະ, ເອົາອອກມາຈາກຄຸກມາໃຫ້ພີ່ນ້ອງລ້ຽງເນາະ. ລ້ຽງໄດ້ປີໜຶ່ງນີ້ແຫຼະ ສອງຜົວເມຍນີ້ກັບອອກມາ ອອກຈາກຄຸກ ແລ້ວມາລ້ຽງລູກຫັ້ນຄືນ ມາລ້ຽງລູກຫັ້ນຄືນ ເອົາລູກຜູ້ທີເຈັດຈາກພີ່ນ້ອງຫັ້ນມາຄືນ ແລ້ວກໍລູກຫົກເຈັດຄົນນັ້ນກໍເອົາມາຄືນ. ແລ້ວເຂົາກໍຍັງແບບໃຊ້ຊີວິດແບບນີ້ແຫຼະ ຫຼິ້ນເກມ ຕິດຢາເສບຕິດຫຍັງ ແບບວ່າ ແລ້ວກໍມັກແບບໃຊ້ຄວາມຮຸນແຮງນະ ໃຊ້ຄວາມຮຸນແຮງຕໍ່ລູກຊີ້ນະ ແບບວ່າເປັນແບບຕົບຕີຫຍັງລູກນີ້ແຫຼະ. ແລ້ວບັດນີ້ມັນມີຢູ່ມື້ໜຶ່ງ ນ້ອງຊາຍເນາະ ຜ່ານໄປປະມານ 4 ປີ ບັດນີ້ຜ່ານໄປປະມານ 4-5 ປີແລ້ວ ມັນມີນ້ອງຊາຍຂອງຜູ້ຊາຍນະມາຢູ່ນຳ ແລ້ວນ້ອງຊາຍຂອງຜູ້ຊາຍນະ ແມ່ນ ເຂົາເອີ້ນຫຍັງ ເປັນຄົນບໍ່ຄ່ອຍເຕັມວ່າຊັ້ນຊະ ເປັນຄົນແບບທີ່ວ່າອາຍຸຫຼາຍ ແຕ່ວ່າຄວາມຄິດຍັງເປັນເດັກນ້ອຍຢູ່ຊີ້ນະ ມາຢູ່ນຳຫັ້ນເນາະ. ແລ້ວຢູ່ໄປຢູ່ມານະ ອ້າຍກັບເອື້ອຍນີ້ນະ ຖືກຈັບຄະດີເສບຢາເສບຕິດອີກເທື່ອໜຶ່ງ ກໍຄືກັບເຂົ້າໄປຄຸກອີກເທື່ອໜຶ່ງ ແລ້ວເຮັດໃຫ້ແບບວ່າເດັກນ້ອຍເນາະ ເຮັດໃຫ້ເດັກນ້ອຍ ອັນ ຫົກຄົນນະ ກໍຖືກສົ່ງໄປຕາມບ້ານຕ່າງໆຂອງພີ່ນ້ອງ ຕາມແບບບ່ອນສະຖານທີ່ລ້ຽງດູຫຍັງຂອງເຂົາເຈົ້າແຫຼະ ສົ່ງໄປແລ້ວ. ແລ້ວຍັງເຫຼືອຜູ້ຊາຍທີ່ວ່າຈິດລະບໍ່ດີນີ້ນະ ນ້ອງຊາຍນີ້ນະ ຢູ່ເຮືອນຫັ້ນ. ແລ້ວອ້າຍເອື້ອຍເນາະ ພີ່ນ້ອງເຂົາເຈົ້າແບບຄົນອື່ນຫັ້ນນະ ກໍຂໍໃຫ້ແບບໄທບ້ານໄທເມືອງເບິ່ງຊ່ວຍແດ່ ໃຫ້ເບິ່ງຜູ້ຊາຍຄົນນີ້ຊ່ວຍແດ່ ໃຫ້ແບບວ່າເບິ່ງລາວຊ່ວຍແດ່ຫຍັງຕ່າງໆນີ້ແຫຼະ ເພາະວ່າຜູ້ນັ້ນກໍເອົາລູກເອົາຫຼານໄປລ້ຽງຕັ້ງວ່າຫົກຄົນເນາະ. ແຕ່ວ່າບໍ່ມີໃຜຖາມເລີຍວ່າຜູ້ທີເຈັດໄປໃສ ກໍງົງຄືກັນວ່າເປັນຫຍັງ. ແລ້ວຫຼັງຈາກນັ້ນມີມື້ໜຶ່ງ ຜູ້ຊາຍຜູ້ບໍ່ເຕັມຜູ້ນີ້ນະ ລາວຫິວເຂົ້າ ຄືແບບມັນບໍ່ມີຄົນເບິ່ງແຍງລາວເນາະ ເພື່ອນບ້ານເບິ່ງເຂົາກໍໄດ້ເບິ່ງແຕ່ຫູດູແຕ່ຕານະ ແລ້ວກໍແບບດົນ ແບບວ່າພີ່ນ້ອງລາວນານເອົາເຂົ້າມາສົ່ງໃຫ້ວ່າຊັ້ນຊະ ເພາະວ່າລາວຢູ່ເຮືອນຫຼັງນັ້ນຄົນດຽວ. ລາວກໍເລີຍວ່າໄດ້ໄປຕົ້ມອັນອາຫານກິນ ເພາະວ່າຢາກເຂົ້າເດ້ ຫິວເຂົ້າເດ້ ຕົ້ມອາຫານກິນ. ແລ້ວຜະເອີນແບບຕົວເອງບໍ່ເຕັມແລ້ວເນາະ ຕົ້ມແລ້ວລະເຮັດໄຟໄໝ້ໝໍ້ນະ ແລ້ວຄົນຂ້າງບ້ານຫັ້ນໄປເບິ່ງ ເວລາໄປເບິ່ງແລ້ວນະ ເຂົາເຈົ້າເຫັນຢູ່ໃນໝໍ້ນະ ເຫັນເປັນຫົວກະໂຫຼກ ເຫັນເປັນກະດູກຫຍັງນະ ເຂົາກໍເລີຍວ່າໄປແຈ້ງຕຳຫຼວດ. ແລ້ວບັດນີ້ຕຳຫຼວດກໍເລີຍມາສອບຖາມສອງຜົວເມຍທີ່ຕິດຄຸກນະວ່າ ອັນນີ້ແມ່ນກະດູກຜູ້ໃດ ນີ້ຈັ່ງໃດ. ຜົວກໍເລີຍວ່າຍອມຮັບວ່າ ເມື່ອ 5 ປີຫຼັງນະ 4 ຫາ 5 ປີຫຼັງນີ້ນະ ໄດ້ພັ້ງມືເນາະ ຄິວລູກສາວຕົວເອງຜູ້ສຸດທ້າຍ ຜູ້ 2 ຂວບປາຍນີ້ນະ ຕຸຍ ໂດຍທີ່ວ່າລູກຫັ້ນ ມື້ນັ້ນຍ່ຽວ ແລ້ວກະຖ່າຍເນາະ ແລ້ວກະຫຼັງຈາກນັ້ນເດັກນ້ອຍເນາະ ພໍ່ແມ່ຟາງເສບຢາເສບຫຍັງນະ ເດັກນ້ອຍມັນກໍເລີຍວ່າເອົາອຸດຈາລະຂອງຕົວເອງມາບັນເລງຢູ່ຕາມພື້ນຕາມຫຍັງຫັ້ນນະ. ແລ້ວບັດນີ້ພໍ່ມາເຫັນ ພໍ່ໃຈຮ້າຍ ກໍເລີຍວ່າເຕະເນາະ ເຕະເດັກນ້ອຍຫັ້ນ ແລ້ວກະມີການທຳຮ້າຍຮ່າງກາຍແຫຼະ ຈົນເດັກນ້ອຍຫັ້ນຊັກ. ເວລາເດັກນ້ອຍຊັກແລ້ວນະ ພໍ່ແມ່ນະຢ້ານຄວາມຜິດ ບໍ່ເອົາລູກໄປໂຮງໝໍ ກໍປະຖົມພະຍາບານຢູ່ເຮືອນແຫຼະ. ເດັກນ້ອຍມັນກໍເລີຍຊັກໄຂ້ຂຶ້ນ ແລ້ວສຸດທ້າຍມັນກໍຕຸຍ. ຫຼັງຈາກຕຸຍແລ້ວນະ ພໍ່ນະເອົາລູກຫັ້ນນະ ໄປເຜົາຢູ່ກະຖັງ ແບບມັນມີກະຖັງເຜົາຢູ່ຂ້າງບ້ານນະ ເຜົາແລ້ວ ແລ້ວມັນຍັງເຫຼືອແຕ່ກະດູກເນາະ ແລ້ວບໍ່ຮູ້ຊິເຮັດຈັ່ງໃດ ກໍເລີຍວ່າເອົາກະດູກນະມາໃສ່ຖົງ ແລ້ວກໍໃສ່ກ່ອງ ແລ້ວກໍເອົາເຂົ້າໄວ້ຕູ້ແຊ່ແຂງຂອງຕົວເອງຫັ້ນ ແລ້ວກໍຫ້າມຄົນໃນເຮືອນນັ້ນນະ ໄປຫຍຸ້ງກັບຖົງ ຫຼືວ່າກະຖັງ ຫຼືວ່າແກັດໂຕທີ່ວ່າຕົວເອງເອົາເຂົ້າໄປໃນຕູ້ແຊ່ແຂງຫັ້ນ ແລ້ວກໍຫ້າມນ້ອງຊາຍຜູ້ບໍ່ເຕັມຫັ້ນ ຫ້າມໄປຫຍຸ້ງ. ແຕ່ວ່າມັນມາຄວາມແຕກມາວ່ານ້ອງຊາຍຢູ່ເຮືອນຜູ້ດຽວ ແລ້ວບໍ່ມີຄົນມາສົ່ງເຂົ້າມື້ນັ້ນ ລາວຫິວ ລາວກໍເລີຍອອກມາຕົ້ມກິນຫັ້ນນະ ກິນຕົ້ມຫຼານຕົວເອງຫັ້ນແຫຼະ. ຫຼັງຈາກນັ້ນຜູ້ເປັນພໍ່ ຫຼັງຈາກຮັບຜິດແລ້ວເນາະ ສານກໍຕັດສິນໃຫ້ຈຳຄຸກ 20 ກວ່າປີ ແລ້ວກໍໂບຍເນາະ 18 ຄັ້ງ. ແລ້ວສ່ວນແມ່ຫັ້ນນະ ກໍມີຂໍ້ຫາຖານແບບທຳຮ້າຍຮ່າງກາຍຮ່ວມກັນ ແລ້ວກໍຖານແບບອາດຈະເຮັດໃຫ້ລູກຕຸຍນະ ປະມານນັ້ນແຫຼະເລື່ອງລາວກະ.